ວັນວິສາຂະບູຊາ ໝາຍເຖິງການບູຊາໃນວັນເພັນເດືອນຫົກ. ວັນວິສາຂະບູຊາເປັນວັນສຳຄັນທາງພະພຸດທະສາສະໜາ ແລະ ເປັນວັນທີ່ເກີດເຫດການສຳຄັນຂຶ້ນໃນພະພຸດທະສາສະໜາສາມເຫດການດ້ວຍກັນ ຄືເປັນວັນທີ່ພະພຸດທະເຈົ້າປະສູດ, ຕັດສະຮູ້ ແລະ ປະລິນິບພານ. ເຫດການສຳຄັນຄັ້ງທີໜຶ່ງ ເປັນວັນປະສູດຂອງເຈົ້າຊາຍສິດທັດຖະ ທີ່ລຸມພິນີສະຖານ ເມື່ອວັນເພັນເດືອນຫົກ ຕົງກັບວັນສຸກຂຶ້ນ 15 ຄ່ຳປີຈໍ ກ່ອນພຸດທະສັກກະລາດ 80 ປີ. ໃນຕອນນັ້ນ ພະນາງສິລິມະຫາມາຍາ ພະມະເຫສີຂອງພະເຈົ້າສຸດໂທດທະນະ ແຫ່ງກຸງກະບິລະພັດ ຊົງພະຄັນແກ່ຈວນຈະປະສູດ. ພະນາງໄດ້ຮັບພະບໍລົມມະສາລານຸຍາດຈາກພະສະວາມີ ໃຫ້ພະລາຊະທານໄປປະທັບ ນະ ກຸງເທວະທະຫະ ເຊິ່ງເປັນພະນະຄອນເດີມຂອງພະນາງ ເພື່ອປະສູດໃນຕະກຸນຂອງພະນາງຕາມປະເພນີນິຍົມໃນສະໄໝນັ້ນ. ຂະນະສະເດັດກໍໄດ້ແວະພັກຜ່ອນພະອິລິຍາບົດໃຕ້ຕົ້ນສາລະທີ່ສວນລຸມພິນີວັນ. ພະນາງກໍໄດ້ປະສູດພະໂອລົດທີ່ໃຕ້ຕົ້ນສາລະນັ້ນ. ຄັນເມື່ອພະກຸມານປະສູດໄດ້ 5 ວັນ ກໍໄດ້ຮັບການຖວາຍພະນາມວ່າ ສິດສັດຖະ ໝາຍເຖິງຜູ້ສຳເລັດຄວາມມຸ່ງໝາຍແລ້ວ. ເຫດການສຳຄັນຄັ້ງທີສອງ ເປັນວັນທີ່ພະພຸດທະເຈົ້າຕັດສະຮູ້ອະນຸດຕະລະສຳໂພທິຍານ ນະ ຮົ່ມພະສີມະຫາໂພບັນລັງ ແຄມຝັ່ງແມ່ນ້ຳເນຣັນຊະລາ ຕຳບົນອຸລຸເວລາເສນານິຄົມ ເມື່ອວັນເພັນເດືອນຫົກ ກ່ອນພຸດທະສັກກະລາດ 45 ປີ. ທຳມະທີ່ພະພຸດທະອົງຊົງຕັດສະຮູ້ ຄືອະລິຍະສັດສີ່ ຫຼື ຄວາມຈິງອັນປະເສີດສີ່ປະການ ໄດ້ແກ່ ທຸກ ຄືຄວາມລຳບາກ, ຄວາມບໍ່ສະບາຍກາຍ, ບໍ່ສະບາຍໃຈ. ສອງ ສະມຸໄທ ຄືເຫດທີ່ເຮັດໃຫ້ເກີດທຸກ. ສາມ ນິໂຣດ ຄືຄວາມດັບທຸກ. ສີ່ ມັກ ຄືຂໍ້ປະຕິບັດໃຫ້ເຖິງຄວາມດັບແຫ່ງທຸກ. ເຫດການສຳຄັນຄັ້ງທີສາມ ເປັນວັນທີ່ປະລິນິບພານຂອງພະສຳມາສຳພຸດທະເຈົ້າ ທີ່ຮົ່ມໄມ້ຮັງ ຫຼື ຕົ້ນສາລະຄູ່ ໃນສະອາລະວະນຸທະຍານຂອງມະລະກະກະສັດ ໃກ້ເມືອງກຸສິນາລາ ເມື່ອວັນເພັນເດືອນຫົກ ກ່ອນພຸດທະສັກກະລາດ 1 ປີ. ການປະລິນິບພານຂອງພະພຸດທະເຈົ້າ ຖືເປັນວັນສຳຄັນຂອງຊາວພຸດທົ່ວໂລກ ເພາະຊາວພຸດທົ່ວໂລກໄດ້ສູນເສຍດວງປະທີບຂອງໂລກ, ເປັນການສູນເສຍຄັ້ງຍິ່ງໃຫຍ່ ແລະ ຄັ້ງສຳຄັນ. ຊາວພຸດທົ່ວໄປມີຄວາມເສົ້າສະຫຼົດເສຍໃຈ ແລະ ອາໄລສຸດທີ່ຈະພັນນະນາ. ເມື່ອເຖິງຍາມສຸດທ້າຍຂອງຄືນນັ້ນ, ພະພຸດທະອົງກໍຊົງປະທານປະສິມໂອວາດວ່າ: ດູກ່ອນ ພິກສຸທັງຫຼາຍ, ອັນວ່າສັງຂານທັງຫຼາຍຍ່ອມມີຄວາມເສື່ອມສະຫຼາຍໄປເປັນທຳມະດາ. ທ່ານທັງຫຼາຍ ຈົ່ງຍັງກິດທັງປວງອັນເປັນປະໂຫຍດຂອງຕົນ ແລະ ປະໂຫຍດຂອງຜູ້ອື່ນ ໃຫ້ບໍລິບູນດ້ວຍຄວາມບໍ່ປະໝາດເຖີດ.